ປະເທດໃດ? ຄັນເຮົາເຊີນອາເມລິກາມານະ ກັບເຮົາເຊີນແກວ ກັບເຊີນໂຊວຽດມາ ຊິເອົາອັນໃດດີອະ? ນີ້ ຄົນອາເມລິກາຕ້ອງການສັນຕິພາບ. ແນ່ບໍ່ ຄົນອາເມລິກາຕ້ອງການສັນຕິພາບ? ຂ້າພະເຈົ້າວ່າ ແຜນການນີ້ຢ່າຂັດຂວາງຕາຖ້ຳ ຕາມເບິ່ງນີ້ເດ້ ແຕ່ໃຊ້ແບບສັນຕິວິທີຂອງຄອມມິວນິດບໍ່ຈັກ. ໄປເບິ່ງເດີ ໄປກວດເບິ່ງປະຫວັດຂອງຄົນພວກນີ້ ຂອງພະພວກນີ້. ຂ້າພະເຈົ້າວ່າພະການເມືອງແນ່ນອນ ແຕ່ໃຊ້ແບບການເມືອງນິ້ມໆ ເພື່ອຈະເຈາະໄຂ່ແດງອາເມລິການີ້ນະ. ເພາະຂ້າພະເຈົ້າບໍ່ເຫັນພະເຫຼົ່ານີ້ເວົ້າຊັດເຈນວ່າເພື່ອຜູ້ໃດແທ້. ພະຢູ່ໃນໄຊງ່ອນແຕ່ກ່ອນເຜົາຕົວເອງຕາຍກໍເພື່ອສັນຕິພາບ, ແຕ່ແລ້ວບັດຜົນມັນອອກມາແລ້ວ ແມ່ນຜູ້ໃດຕາຍ? ລາວໄດ້ຕາຍ, ປະຊາທິປະໄຕໄດ້ຕາຍ. ພະເຫຼົ່ານັ້ນເອົາໄປເອົາຫຍັງມານະ? ພະສ່ວນເດີນສົ່ງໝາບໍ່ເຫົ່າ ກະຖືວ່າພະແທ້, ຖ້າໝາມັນເຫົ່າໃສ່ພະແນ່ນອນ ມາແບບລຶກລັບນະ. ຢ່າງໃດກໍຕາມ ລຸງນັ້ນນີ້ມັກເລື່ອງເວົ້າວ່າສັນຕິພາບນີ້ນະ. ລຸງນີ້ມັກ ແຕ່ວ່າ ພີ່ນ້ອງ ແມ່ນຫຍັງຢູ່ເບື້ອງຫຼັງສາກ່ອນ? ລຸງຢາກຮູ້ຈັກຄັກໆ ພະຊຸມນີ້ມາແຕ່ໃສ? ເຂົາເຈົ້າປະຕິບັດແບບໃດ? ວັດໃດ? ເດີ ເຫັນຄົນລາວໄປເດີນນຳຢູ່ ແຕ່ປາກົດວ່າເຂົາມີລະບຽບ ເຂົາຕຽມ ເຂົາຊ້ອມກັນມາກ່ອນ ຕັ້ງແຕ່ກ່ອນອີກ. ພະເຫຼົ່ານີ້ເຊາະຕຽມກັນມາກ່ອນແລ້ວ. ນັ້ນແຫຼະ ເຮົາກໍຢາກຖາມວ່າຄືບໍ່ເຫັນມີ? ຂ່າວໄທກໍຟັງ ຂ້ອຍກໍຟັງ ມີບາງຄົນກໍມາຄັດຄ້ານວ່າບໍ່ຖືກລະບຽບ ແຕ່ວ່າຄົນນິຍົມຊົມເຊີຍສັນລະເສີນຫັ້ນຫຼາຍ ເພາະມັນໄປຮຽກຮ້ອງເທົ່າຖ້ຳບໍ? ເລື່ອງຊ້າຍເລື່ອງຂວາບໍ່ສຳຄັນ ຖ້າເປັນປະຊາທິປະໄຕເທົ່ານັ້ນ. ຂ້າພະເຈົ້າກໍບໍ່ໄດ້ຖືວ່າຊ້າຍຫຼືຂວາຜິດຫຼືຖືກ. ຖ້າການເມືອງທີ່ເປັນປະຊາທິປະໄຕ ຊ້າຍຫຼືຂວາກໍໄດ້. ຂ້າພະເຈົ້າບໍ່ແມ່ນຂວາ, ຂ້າພະເຈົ້າບໍ່ແມ່ນຊ້າຍ, ຂ້າພະເຈົ້າບໍ່ແມ່ນກາງ. ຂ້າພະເຈົ້າແມ່ນປະຊາທິປະໄຕ. ໂຕລຸງນີ້ບໍ່ແມ່ນຊ້າຍ, ບໍ່ແມ່ນກາງ, ບໍ່ແມ່ນຂວາງ. ອັນເຂົາກ່າວຫາວ່າຊ້າຍວ່າກາງວ່າຂວາງ ອັນນັ້ນເຮົາເປັນບ້າ, ເຮົາໄປຮັບເອົາ. ເຂົາໂຍນຂີ້ໃສ່ກໍເອົາ ວ່າເຮົາເປັນຂວາຈັດ ຊ້າຍຈັດຫັ້ນນະ. ຊ້າຍຈັດລະແມ່ນຄອມມິວນິດ. ເຮົານີ້ບໍ່ແມ່ນຄອມມິວນິດ. ເຮົາກໍບໍ່ແມ່ນຂວາຈັດ. ເຮົາກໍບໍ່ແມ່ນກາງອີກ. ເຮົາແມ່ນໂປຣປະຊາທິປະໄຕ, ໂປຣສິດທິເສລີພາບ. ກໍແປກໆ, ລຸງກໍເບິ່ງມັນແປກໆເດ້. ອາດຈະຢາກສ້າງບາລະມີບໍ? ອາດຈະຢາກສ້າງ, ຢາກແຊກແຊງອາເມລິກາພາຍໃນເລື່ອງການເມືອງ, ເອົາແບບນີ້ມາບໍ? ຕ້ອງເບິ່ງໃດ໋, ຕ້ອງໄປເບິ່ງຄັກໆ. ລຸງບໍ່ທັນຕັດສິນໃຈວ່າແມ່ນຫຍັງ. ແຕ່ວ່າການເດີນໄປເຖິງ 100 ມື້ 200 ມື້ຫັ້ນນະ, 100 ມື້ຫັ້ນນະ, ເດີນຈົນຕີນແຕກຕີນແຫ້ງນະ, ແຕ່ເປົ້າໝາຍເລິກໆແລ້ວແມ່ນຫຍັງ? ທາງຫຼັງນັ້ນແມ່ນໃຜ? ນີ້ ເອົາ ໃຫ້ໄປສະຫຼຸບເອົາເດີ, ໃຫ້ໄປຄົ້ນຄວ້າເດີ. ຄົນຢູ່ອາເມລິກາກໍຊິບໍ່ຮູ້ບໍ່ວ່າພະຈຸນີ້ຢູ່ໃສ? ລຸງຢືນຢູ່ໃນຈຸດຖືກຕ້ອງ, ລຸງບໍ່ເອົາແບບນັ້ນ. ຊ້າຍຈັດຂວາໂພດກໍບໍ່ເອົາ, ແຮງໂພດກໍບໍ່ເອົາ, ຄ່ອຍໂພດກໍບໍ່ເອົາ. ລາງຄົນວ່າ ເຈົ້າຢູ່ໃສ? ເຈົ້າຢູ່ເປັນກາງບໍ່? ບໍ່ແມ່ນກາງເດ້. ບໍ່ມີໃຜຮູ້ບໍ່ ຄົນໃນອາເມລິກາ? ທ່ານພູເງິນວ່າເຂົາຕ້ອງມີໃບ ໂອ້ຍ ຜູ້ໃດກໍໄປຂໍອະນຸຍາດໄດ້ ຄືກໍເຂົາປະທ້ວງຢູ່ນີ້ ຈັກເປັນຄອມມິວນິດກໍໄປຂໍໃບອະນຸຍາດໄດ້ເດີ ທ່ານພູເງິນເດີ. ໃບອະນຸຍາດບໍ່ໄດ້ໝາຍຄວາມວ່າມັນຖືກເດ້. ເຂົາອະນຸຍາດໃຫ້ເດີນໄດ້ ເພາະມັນບໍ່ມີອາວຸດ. ແຕ່ເປົ້າໝາຍລວມທີ່ຢາກເຮັດຫຍັງ ພະລຸອັນນີ້ນະ ສ້າງກະແສພະ ກໍເປັນຄວາມຂັດແຍ່ງອັນໜຶ່ງ. ດີບໍ່ດີຈະໄປຂັດແຍ່ງກັບອາເມລິກາອີກ ເພາະເຂົາຖືສາສະໜາຄຣິດ. ຈະເກີດເປັນສົງຄາມຍ່ອຍອີກ. ເຫັນບໍ່? ເພາະມັນບໍ່ແມ່ນປະເທດເຮົາເດ້. ແມ່ນຢູ່ ເຮົາມາເຜີຍແຜ່ສາສະໜາ ເຮົາມີວັດມີວາ, ແຕ່ວ່າເຖິງຂັ້ນອັນນີ້ເຮົາຕ້ອງໄດ້ເບິ່ງເດ້. ຜູ້ນັ້ນລາວຊື່ບິກຸ ປະນາກາຣາ ຄົນປະເທດໃດ? ພະມ້າ ຫຼື ຂະເໝນ? ແຕ່ເຫັນເວົ້າສອດໆ ນັ້ນ ເວົ້າພາສາແກວຫັ້ນ ເຫັນຄົນແກວ ພະແກວ. ແຕ່ຂ້ອຍກໍຟັງຢູ່ ພະຄົນຫວຽດນາມ. ແລະ ຜູ້ໃດຈູງໃຈຜູ້ໃດນະຫັ້ນ ເປັນຜູ້ໃດເປັນຫົວໜ້ານະ ເຮົາຕ້ອງເບິ່ງເດ້. ຂ້ອຍເບິ່ງນະ ຂ້ອຍເບິ່ງ ຂ້ອຍແຊໄປນະ ໃຫ້ຄົນລາວໄປສຶກສາເບິ່ງເດີ. ແຕ່ຄົນລາວນີ້ສ່ວນຫຼາຍບໍ່ໄດ້ຄິດຫຍັງດອກ ມີແຕ່ເຫັນຄູບາຍ່າງແລ້ວກໍນົບແລ້ວ ໂອ້. ພະລາວນັ້ນເນາະ ບໍ່ມີບົດບາດປານນັ້ນ ພະລາວນັ້ນທີ່ຄາກຸດນັ້ນນະ. ພະແກວວະ ພະທີ່ພະຊົນຂາຂາດນັ້ນ ບໍ່ມີບາລະມີປານນັ້ນດອກ ບໍ່ມີ. ພະສີ່ປະເທດ ຄັນພະສີ່ປະເທດໃນ ອັນຢູ່ບໍ່ຢູ່ຊິມາຕົກລົງກັນເຮັດຫັ້ນນະ ມັນຕ້ອງມີຜູ້ຢູ່ເບື້ອງຫຼັງແມ້ ມັນຕ້ອງມີການເມືອງໜູນຫຼັງແຫຼະ. ຄັນພະແກວນີ້ ແກວນີ້ຢາກເຮັດຫຍັງບັດນີ້? ຕ້ອງເບິ່ງເດ້ ວັດໃນອາເມລິການີ້ ແລະ ພະທຸງຊ້າງສາມຫົວນີ້ໄປໃສຄືບໍ່ເຫັນລະ? ມີບໍ່? ພະທຸງຊ້າງສາມຫົວໃນອາເມລິການີ້ມີບໍ່? ນີ້ແຫຼະ ໄທ ພະມ້າ ລາວ ແກວ ແຕ່ລາວເຫັນແລ້ວ ຜູ້ຄາກຸດຫັ້ນນະ ພະການເມືອງແມ່ນບໍ່? ນັ້ນ ມັນມີການເມືອງແອບທາງຫຼັງ ແຕ່ການເມືອງແບບໃດບາດນີ້? ຝ່າຍໃດ? ລ້ອມບໍ່ໄດ້ດອກ. ຄັນຊິມາສ້າງອັນນີ້ບໍ່ໄດ້ດອກ ແຕ່ຄັນຄວາມເຊື່ອວ່າມາສັນຕິພາບນີ້ ຄົນອາເມລິກາເຂົາໜູນຢູ່. ເຂົາໜູນຢູ່ ຫາກແຕ່ວ່າຄັນນອກຈາກຫັ້ນໄປແລ້ວ ເປັນອີກແບບໜຶ່ງ. ແຕ່ໃນຕອນນີ້ນະ ວ່າສັນຕິພາບມັນຄົນໜູນຢູ່. ເຫັນຄົນໄປຫາຫຼາຍເດ້ ໄປລັດໃດກໍມີຄົນຫຼາຍ. ລຸງເບິ່ງແລ້ວ ໂອ້ ນ້ຳຕາຕົກນຳຢູ່. ເຫັນບາດເຈັບ ເຫັນໝາເຈັບ ເຫັນຄົນເຈັບ ມັນເປັນອັນນັ້ນນະ ມັນເປັນສ້າງປາກົດການອັນໜຶ່ງຫັ້ນນະ. ຂ່າວກໍເຖິງຮອດລາວຮອດໄທໄປແລ້ວດຽວນີ້ນະ. ເມືອງລາວກໍພາກັນສະໜັບສະໜູນມາ. ເຈັດຈາລີ ອາເມລິກາຈ່ອຊັດດາວແລ້ວ. ແຕ່ວ່າໃນເຫດການແບບນີ້ຕ້ອງລະວັງ ຕ້ອງລະວັງທີ່ສຸດ. ບັນດາພີ່ນ້ອງເນາະ ເອົາ ມື້ນີ້ລຸງເອົາປະເດັນໂຕນີ້ມາໃຫ້ເບິ່ງ. ລຸງກຳລັງຕິດຕາມວ່າພະນີ້ຢູ່ວັດໃດ, ຄົນກຸ່ມນີ້ແຕ່ກ່ອນເຄີຍເຮັດຫຍັງ, ເຄີຍເຄື່ອນໄຫວແບບໃດ ແລະ ປະຕິບັດຂະໜາດໃດ. ຍັງບໍ່ທັນຕັດສິນໃຈວ່າເບື້ອງໃດ. ຍັງບໍ່ຮູ້. ຖາມພວກເຈົ້າທີ່ຢູ່ອາເມລິກາດຽວນີ້ນະ, ເພາະຖ້າຂ້ອຍຢູ່ອາເມລິກາ ຂ້ອຍຮູ້ແລ້ວ. ຂ້ອຍບໍ່ໄດ້ຢູ່ອາເມລິກາ ຂ້ອຍຈຶ່ງໄປເຖິງວັດນັ້ນບໍ່ໄດ້. ຂ້ອຍຢາກໄປສອບເບິ່ງວັດນັ້ນຢູ່ໃສ, ວັດທີ່ເລີ່ມຕົ້ນກໍ່ຄວາມຄິດ. ເຂົາເຈົ້າຊ້ອມກັນມາເປັນຫຼາຍເດືອນແລ້ວ. ຕ້ອງມີຜູ້ໃດຜູ້ໜຶ່ງຢູ່ເບື້ອງຫຼັງແຫຼະນີ້ນະ, ຄວາມຄິດນີ້ນະ. ບາງຄົນກໍວ່າພະຄອມມິວນິດໄປສະແດງໃຫ້ລາວນອກເບິ່ງ. ຮັບເງິນບໍ່ພະຈຳນວນນີ້? ສົງໄສການເມືອງ FBI ກຳລັງຈ້ອງຕາມອງ. ຄັນເປັນຄອມມິວນິດຫັ້ນນະ ຢູ່ທາງຫຼັງວັດຫັ້ນນະ ເຄື່ອນໄຫວເພື່ອຄອມມິວນິດຫັ້ນ. ແຕ່ມີນຳຕິດພະສີ່ປະເທດມາເດີນດ້ວຍ ມາຂໍຮ່ວມນຳ. ວ່າບາງຄົນກໍບໍ່ຮູ້ຈັກຈຸດປະສົງເດ້, ຈຸດປະສົງແທ້ມັນແມ່ນຫຍັງ, ລະບຽບມັນແມ່ນຫຍັງ. ເຫັນພະອັນໜຶ່ງທີ່ຄົນລາວເປັນຍາພໍ່ບໍ່ ໄປບວດບໍ່ ມັນທະຈອນບໍ່ ແມ່ນຫຍັງ ຊື່ຈອນບໍ່ ພະອີ່ຫຍັງ ແບບຜູ້ໜຶ່ງຫັ້ນນະ ເຖົ້າໆຫັ້ນນະ ເຖົ້າຫຼາຍເຕີບເລີຍແຫຼະ ປະມານ 60 ປາຍ ໄປບວດນຳເຂົາເຈົ້າ ໄປເດີນນຳເຂົາເຈົ້າ ເຂົາເຈົ້າໃຫ້ເດີນນຳສອງສາມມື້ນະ. ຍັງບໍ່ຮູ້ເດ້. ຈະຊິຖາມອາຈານໃນວັດ ເພິ່ນຮູ້ຈັກບໍ່ເລື່ອງແນວນີ້? ມັນຕ້ອງມີແນວໃດໜຶ່ງຢູ່ເບື້ອງຫຼັງ. ລຸງບໍ່ທັນຢາກສະຫຼຸບເດີ, ຂໍໃຫ້ລຸງສອບສວນກ່ອນ. ແຕ່ວ່າເລື່ອງດີໃຈນຳວ່າເວົ້າເລື່ອງສັນຕິພາບດີໃຈ, ແຕ່ວ່າສັນຕິພາບແບບໃດລະ? ລຸງຈະບໍ່ຟັງຜູ້ດຽວ, ລຸງຈະຟັງເບິດຫຼາຍຄົນເດີ. ເອົາ ຂອບໃຈເດີມື້ນີ້ເດີ. ຄືແປກໆ ໂຄສະນາຕາມສາມາດຫັ້ນນະ. ຕິດຕາມເບິ່ງເດີ ແມ່ນຫຍັງຢູ່ທາງຫຼັງ. ຄວາມວ່າສັນຕິພາບນີ້ມັນກໍເຄີຍມີມາແລ້ວ. ພະຢູ່ຫວຽດນາມອອກມາເດີນຂະບວນເພື່ອສັນຕິພາບ ແລ້ວເຜົາໂຕເອງເພື່ອຕໍ່ຕ້ານອາເມລິກາ. ບໍ່ແມ່ນສາຍນີ້ບໍ ເນາະ? ຄັນແມ່ນສາຍນີ້ລະລະວັງໂລດ. ບາຍບາຍເດີ Good night ເບິດທຸກຄົນ. Some high ranking monk are the part of Lao PDR communist group. Yes. ຖ້າເບິ່ງຄັກໆ ໃຫ້ເບິ່ງຄັກໆເດີ. ຄ້າຍເຈົ້າອາວາດວັດເມືອງໄທ ຊ່ວງນີ້ເປັນທະຫານມາບວດ. ມີຄົນລາວຄົນໜຶ່ງອອກມາດ່າເຈົ້າຊີວິດລາວ, ອອກມາດ່າລາຊະວົງລາວຫັ້ນນະ. ໝໍນີ້ຂ້າພະເຈົ້າໄປເຫັນຊື່ແລ້ວ. ດຽວ ຂ້າພະເຈົ້າຍັງບໍ່ເປີດເຜີຍໝໍນີ້ນະ. ເບື້ອງຫຼັງເປັນຕຳຫຼວດຢູ່ໄທໆ ແຕ່ມາຢູ່ຕ່າງປະເທດ, ອາດຈະເອົາເມຍລາວຢູ່ໃນອາເມລິກາ. ອອກມາດ່າ, ອອກມາຂັດຂວາງໂດຍສະເພາະ, ອອກມາໃສ່ຮ້າຍໂດຍສະເພາະ, ດ່າເຈົ້າຊີວິດລາວ ວ່າຊົ່ວຈັ່ງຊັ້ນ, ວ່າບໍ່ດີຈັ່ງຊີ້, ໝໍນີ້ນະ. ດຽວຂ້າພະເຈົ້າຊິເປີດໜ້າບໍ່ດົນດອກ. ຂ້າພະເຈົ້າເບິ່ງຄັກໆກ່ອນ, ເບິ່ງເລິກໆກ່ອນ. ຂ້າພະເຈົ້າໄປເອົາມາເບິດແລ້ວ. ເນາະ ດຽວຈະເປີດໃຫ້ຟັງທາງຫຼັງບ້ານກໍໄດ້. ມີພະລາວໜຶ່ງຈາກລັດຈໍເຈຍ. ອັນນັ້ນໄປຈາກລັດຈໍເຈຍນີ້ເຄີຍເປັນຫຍັງ, ເຄີຍເຮັດຫຍັງລະ? ວັດຈາກ